ທ່ານຜູ້ຊົມ, ໃນວັນທີ 18 ມິຖຸນາ ບໍ່ແມ່ນພຽງແຕ່ວັນໜຶ່ງໃນປະຕິທິນເທົ່ານັ້ນ, ແຕ່ມັນຄືວັນແຫ່ງກຽດສັກສີ, ວັນແຫ່ງການຈາລຶກຄຸນງາມຄວາມດີ ແລະ ຢາດເຫື່ອຂອງຄວາມເສຍສະຫຼະຂອງວົງການສາທາລະນະສຸກທົ່ວປະເທດ, ກໍຄືວັນແພດລາວນັ້ນເອງ, ເຊິ່ງປີນີ້ບັນຈົບຄົບຮອບມາ 61 ປີ. ໃນທຸກໆປີກໍຈະມີການຈັດກິດຈະກຳເພື່ອສະເຫຼີມສະຫຼອງວັນດັ່ງກ່າວ, ເຊັ່ນດຽວກັນກັບໂຮງໝໍມະໂຫສົດກໍໄດ້ຈັດພິທີສະເຫຼີມສະຫຼອງວັນດັ່ງກ່າວຂຶ້ນຢ່າງຄຶກຄື້ນ. ເຂົ້າຮ່ວມພິທີສະເຫຼີມສະຫຼອງວັນແພດລາວ ຫຼື ວັນສາທາລະນະສຸກຄົບຮອບ 61 ປີ, ດຣ ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ, ໂດຍມີຮອງອຳນວຍການ, ອະດີດການນຳອາວຸໂສ ພ້ອມດ້ວຍພະນັກງານແພດໝໍພາຍໃນໂຮງໝໍມະໂຫສົດໄດ້ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ດຣ ຊູຊາດ ວົງພະຈັນ ໄດ້ກ່າວວ່າ ວັນທີ 18 ມິຖຸນາ ບໍ່ພຽງແຕ່ເປັນວັນໜຶ່ງໃນປະຕິທິນ, ແຕ່ມັນຍັງຄືວັນແຫ່ງກຽດສັກສີ, ວັນແຫ່ງການຈາລຶກຄຸນງາມຄວາມດີ ແລະ ຢາດເຫື່ອແຫ່ງຄວາມເສຍສະຫຼະຂອງວົງການສາທາລະນະສຸກລາວທົ່ວປະເທດ, ນັບຕັ້ງແຕ່ວັນສ້າງຕັ້ງໃນປີ 1965 ເປັນຕົ້ນມາ. 61 ປີຜ່ານພົ້ນໄປ ໄດ້ພິສູດໃຫ້ເຫັນເຖິງນ້ຳໃຈຮັກຊາດ, ຮັກປະຊາຊົນຂອງແພດໝໍຮຸ່ນອາວຸໂສ ທີ່ໄດ້ຜ່ານຮ້ອນຜ່ານໜາວ, ເສຍສະຫຼະຄວາມສຸກສ່ວນຕົວ. ບາງທ່ານໄດ້ເສຍສະຫຼະຊີວິດໃນທ່າມກາງແປວໄຟສົງຄາມ ເພື່ອປົກປັກຮັກສາຊີວິດຂອງນັກຮົບ ແລະ ປະຊາຊົນລາວບັນດາເຜົ່າ. ຄວາມໝາຍຂອງວັນນີ້ຍິ່ງເລິກເຊິ່ງ ແລະ ຢັ່ງຮາກເລິກລົງໃນຈິດໃຈ, ເພາະໂຮງໝໍມະໂຫສົດຂອງພວກເຮົາໄດ້ສ້າງຕັ້ງຂຶ້ນມາຕັ້ງແຕ່ປີ 1903 ເຊິ່ງມີອາຍຸການອັນຍາວນານເຖິງ 123 ປີແລ້ວ. ພວກເຮົາມີປະຫວັດສາດທີ່ເກົ່າແກ່ທີ່ສຸດ, ເປັນບ່ອນກຳເນີດຂອງຄູອາຈານ, ແພດໝໍຮຸ່ນທຳອິດຂອງປະເທດ ແລະ ເປັນເສົາຄ້ຳອັນແຂງແກ່ນທີ່ຢູ່ຄູ່ກັບການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນທຸກຍຸກທຸກສະໄໝ. ພະນັກງານໂຮງໝໍມະໂຫສົດບໍ່ເຄີຍຢຸດນິ່ງທີ່ຈະພັດທະນາສະຕິປັນຍາຂອງຕົນ. ມາຮອດມື້ນີ້ເປັນວັນສະເຫຼີມສະຫຼອງໃຫຍ່, ຮຽກຮ້ອງ ແລະ ປຸກລະດົມຈິດວິນຍານຂອງແພດໝໍ, ພະຍາບານ ແລະ ພະນັກງານຂອງພວກເຮົາທຸກຄົນ ຈົ່ງພ້ອມກັນຮັກສາ ແລະ ເຊີດຊູຈັນຍາບັນແພດປະຕິວັດໃຫ້ສູງສົ່ງ, ຈົ່ງຖືເອົາຄວາມທຸກທໍລະມານຂອງຄົນເຈັບເປັນຄວາມເຈັບປວດຂອງພວກເຮົາເອງ ແລະ ປະຕິບັດໜ້າທີ່ດ້ວຍຄວາມຈິງໃຈຢ່າງແທ້ຈິງ. ຈົ່ງຮ່ວມແຮງຮ່ວມໃຈກັນ ປ່ຽນພື້ນທີ່ໂລ່ງທີ່ທັນສະໄໝໃຫ້ກາຍເປັນການບໍລິການທີ່ອົບອຸ່ນ, ເຕັມໃຈ ແລະ ສາມາດສ້າງຮອຍຍິ້ມ ພ້ອມທັງຄວາມຫວັງໃຫ້ແກ່ທຸກໆຊີວິດທີ່ຍ່າງກ້າວເຂົ້າມາຫາພວກເຮົາ. ການຈັດກິດຈະກຳໃນຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນແພດລາວ, ແຕ່ຍັງເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນ ແລະ ຈາລຶກຄຸນງາມຄວາມດີມາຍັງຄູອາຈານ, ແພດໝໍອາວຸໂສບຳນານທຸກໆທ່ານ ທີ່ໄດ້ວາງຮາກຖານອັນໝັ້ນຄົງໄວ້ໃຫ້ແກ່ພະນັກງານແພດໝໍ ກໍຄືຮຸ່ນປັດຈຸບັນ ໃນການທຳໜ້າທີ່ຮັກສາປິ່ນປົວຄົນເຈັບທີ່ເຂົ້າມາໃຊ້ບໍລິການພາຍໃນໂຮງໝໍແຫ່ງນີ້. ກິດຈະກຳໃນຄັ້ງນີ້ ບັນດາພະນັກງານແພດໝໍໄດ້ຮ່ວມກັນສະແດງສິລະປະວັນນະຄະດີ ເປັນຕົ້ນແມ່ນບົດເພງທີ່ມີຊື່ວ່າ ຊ່ວຍເຖີດນາງໝໍ, ບົດຟ້ອນປະກອບລະຄອນໃນບົດເພງແພດປະຕິວັດ, ເພງມະໂຫສົດຍຸກໃໝ່ ແຕ່ງໂດຍ ດຣ ບົວວັນ ປະທຸມທອງ ຮອງຜູ້ອຳນວຍການໂຮງໝໍ, ບົດເພງມະໂຫສົດວັນໃໝ່ ແຕ່ງ ແລະ ຮ້ອງໂດຍ ດຣ ແສງທະວີ ໄຊທອງປານ ຮອງຫົວໜ້າພະແນກສຸກເສີນ ແລະ ບົດຟ້ອນສຽງແຄນແດນຈຳປາ, ເຊິ່ງທຸກການສະແດງລ້ວນແລ້ວແຕ່ເປັນຜົນງານການປະກອບສ່ວນຂອງພະນັກງານແພດໝໍພາຍໃນໂຮງໝໍມະໂຫສົດ.